ເອົາ ຂ້າມມາເປັນທີ່ຮຽບຮ້ອຍພີ່ນ້ອງ. ເປັນໃດ ພາສປອດຕ້ອງໄດ້ລົງທະບຽນ. ເອີ ຕ້ອງໄດ້ລົງທະບຽນເດີ ຄັນບໍ່ຊັ້ນກະຕ້ອງອັບໂຫຼດອັນນ່າ ມັນມີແອັບຂອງເຂົາ ແອັບມາເນາະ. ແມ່ນ ຕົວນີ້ມີແຕ່ດົນແລ້ວ 1 ພຶດສະພາເນາະ ເຂົາເລີ່ມ ເຂົາເລີ່ມແຕ່ດົນແລ້ວ ປະກາດມາເປັນປີແລ້ວ. ປ້ອງກັນຄົນໄປເຮັດງານນີ້ຜິດກົດໝາຍ. ເອີ ເນາະ ເອົາ ຈ່າຍໄປ 40,000 ກີບ ຫຼືວ່າເປັນເງິນໄທເພິ່ນເອົາ 60 ບາດເນາະ. ແຕ່ວ່າ ທີ່ຈິງຄັນລົງທະບຽນເອງກໍໄດ້ແມ່ນບໍ່ ຜ່ານແອັບ ເອງໃນໂທລະສັບ ມັນບໍ່ໄດ້ຍາກດອກ ແຕ່ໄປພຸ້ນກໍມີແຕ່ປະທັບຕາຊື່ໆ. ແມ່ນ ເອີ ເຂົາບອກວ່າເຮົາ ມັນມີແອັບຂອງມັນຢູ່ແລ້ວ. Google ອັນນັ້ນນະ ຄືວ່າເຮົາເວົ້າປຶບກໍຂຶ້ນແລ້ວ. ເພິ່ນເວົ້າວ່າກ່ອນທີ່ຈະໄປຕ້ອງລົງທະບຽນທຸກເທື່ອ. ກໍແມ່ນ ທຸກເທື່ອ ຄ້າຍໆກັບເຮົາຂ້າມໄປໄທແລ້ວເຮົາອັນ ນີ້ ກອກເອກະສານເນາະ. ນີ້ໆໆ ຈະເປັນໃບຕົວນີ້ ຄັນແບບໂບລານນີ້ ໃບຂອງ ຕມ ນີ້. ນີ້ ຂໍ້ມູນອັນດຽວແມ່ນບໍ່? ນີ້ ຕົວນີ້ ຕົວນີ້ ນີ້ ຕົວນີ້ແຫຼະນີ້ ຂໍ້ມູນ ຕມ 6. ຕົວນີ້ແຫຼະທີ່ເຮົາໄປແລ້ວເພິ່ນໄດ້ຂຽນ ບັດນີ້ແລ້ວເພິ່ນລະ ມັນເພື່ອປະຢັດເວລາເນາະ. ເຈົ້າໄປລົດຄັນໃດ ຊິໄປພັກອາໄສຢູ່ໃສ ໄປເຮັດງານໄປໃສ ເຂົາຊິເຮັດຄືຢູ່ລາວນະ ເຫັນບໍ່? ເຮົາເວລາຄົນໄທມາລາວ ຕຳຫຼວດກໍຈະຖາມວ່າ ໄປພັກຢູ່ໃສ ຢູ່ບ້ານໃດ. ອັນນີ້ປ້ອງກັນ ພັກຈັກວັນ. ເຮົາເຂົ້າເບິ່ງແລ້ວຕອນນັ້ນ. ແຕ່ທີ່ຈິງມັນກໍບໍ່ໄດ້ຍາກດອກພີ່ນ້ອງເອີຍ ບໍ່ໄດ້ຍາກ ບໍ່ໄດ້ຍາກ. ລາຍລະອຽດເບິດ. ແຕ່ວ່າ ເອົາ ຈັ່ງໃດກໍຝາກພີ່ນ້ອງຄົນລາວເນາະ ທີ່ຈະຂ້າມໄປປະເທດໄທ ຢາກ ກໍຕ້ອງໂຫຼດແອັບຂອງເພິ່ນມາໄວ້ ແລ້ວກໍຕ້ອງກອກຂໍ້ມູນ. ແຕ່ກ່ອນລະເພິ່ນງ່າຍເດ້ເນາະ ໄປລະມີແຕ່ອັນເຂົາເຈົ້າເຮັດໃຫ້ ເຈົ້າໜ້າທີ່ເຮັດໃຫ້ ແຕ່ບັດນີ້ບໍ່ແມ່ນເດີພີ່ນ້ອງ ພວກເຈົ້າຕ້ອງກອກເອງ ບໍ່ຊັ້ນເສຍເງິນເດ້. 40,000 40,000 ເດີ ຄັນວ່າໃຫ້ເພິ່ນເຮັດໃຫ້ເດີ. ງ່າຍສຸດນະ ເຮົາເວົ້າໃນ Google ປຶບ ມັນຈະຂຶ້ນທັນທີເລີຍ ແລ້ວກໍກອກຂໍ້ມູນລົງໄປ ເປັນພາສາ. ສົມມຸດວ່າເຮົາເຂົ້າໄປນີ້ ເຮົາພິມເຂົ້າໄປແອັບຕົວໃດ ເວັບຕົວໃດ ເຂົ້າ Google ເລີຍບໍ່? Google ເລີຍ ມັນຈະຂຶ້ນເອງຂອງມັນ ແລ້ວປຶບ ອັນຂອງ ຕມ ໃຫ້ປຶບ ແລ້ວເຮົາກໍກອກເປັນພາສາອັງກິດແມ່ນບໍ່ລະ? ກອກເປັນພາສາອັງກິດ. ທີ່ຈິງອີເມວບໍ່ໃຊ້ກໍໄດ້ຕິ ອີເມວ ເພິ່ນໃຫ້ຜ່ານໄດ້ຢູ່ບໍ່ ຕົວອີເມວ? ບາງຄົນເພິ່ນບໍ່ມີອີເມວ. ບໍ່ມີອີເມວ ທຸກຄົນຕ້ອງມີຢູ່ແລ້ວ ເພາະວ່າເຈົ້າມີໂທລະສັບ ເຈົ້າບໍ່ມີອີເມວ ມັນກໍເປັນໄປບໍ່ໄດ້. ນັ້ນແຫຼະ ພວກນັ້ນແຫຼະ ພວກບໍ່ຈື່ ແມ່ນບໍ່? ໄປຊື້ໂທລະສັບແລ້ວໃຫ້ແຕ່ເຂົາເຮັດໃຫ້. ເຂົາເຮັດໃຫ້ກໍໄດ້ ແຕ່ວ່າເຮົາໃສ່ລະຫັດເອງ. ແຕ່ວ່າອີເມວນີ້ມັນບໍ່ຍາກດອກ ອີເມວນີ້ເຮົາບໍ່ຮູ້ອີເມວ ເຮົາຄືບໍ່ເປີດໂທລະສັບເຮົາເອງ ມັນກໍຂຶ້ນບອກຢູ່ແລ້ວວ່າ ມາຍອງມາແຍງຢູ່. ເອີ ວ່າເຮົາໃສ່ອີເມວຕົວໃດລະໃນໂທລະສັບ. ບໍ່ມີຮອດລາຍຊື່ອີເມວ ບາງຄົນ ເຟສບຸກ ຊື້ໂທລະສັບໃໝ່ ປ່ຽນໃໝ່ເລີຍ. ໂອ້ຍ ຈັ່ງແມ່ນເນາະ. ເປີດໂທລະສັບເຈົ້າຂອງມັນຕ້ອງມີອີເມວ ຄັນບໍ່ມີອີເມວເຈົ້າກໍຫຼິ້ນບໍ່ໄດ້ ເພາະວ່າຕ້ອງໂຫຼດ Play Store ໂຫຼດຫຍັງມັນມາ. ທີ່ຈິງຄືເຮົານີ້ມັນມີຢູ່ແລ້ວ ແຕ່ແບບຄົນຕ້ອງໄປມັນຕ້ອງຕຽມນະ ເວົ້າແນວນັ້ນຊະ. ເອົາເດີ ເບິ່ງເດີ ຂົວເດີ ຜູ້ບໍ່ທັນໄດ້ໄປຈັກເທື່ອນະ ມາເຫັນຂົວ ຫຼື ຕອນນີ້ເຮົາກຳລັງຂ້າມຂົວ ແລ້ວໄປຮອດພຸ້ນເຮົາກໍຊິໄດ້ຂ້າມສະພານ ຂົວກ່າຍສະພານ ພີ່ນ້ອງເອີຍ. ນີ້ເຫັນບໍ່ ເອົາໄປເຮັດທາງຢູ່ໄທໝົດ. ອັນນີ້ແຫຼະ ຊີເມັນແມ່ນບໍ່ນີ້? ຊີເມັນ. ແມ່ນເບິດລະ ເຂົາເຮັດທາງລົດໄຟເດ້ ທາງລົດໄຟ ມັນຕ້ອງຍົກ ເປັນຍົກຂຶ້ນ ເຂົາບໍ່ໄດ້ແລ່ນໃນດິນເນາະ ເຂົາຍົກເປັນຄວາມລົດ ຄວາມເລັວສູງໄປໝົດພຸ້ນເນາະ ເຊື່ອມຕໍ່ທຸກໝ່ອງເນາະ. ນີ້ຄືສະພານມິດຕະພາບໄທລາວ ສະພານມິດຕະພາບໄທລາວແຫ່ງທີ 3 ເນາະ ກະມີເອກະລັກ ກະຄືຈະເປັນສະໄຕທາດສີໂຄດຕະບອງເນາະ ພະທາດເມືອງເກົ່າ. ຖ້າເພິ່ນໄປສະແກນ QR code ນະ QR code ເພາະວ່າເພິ່ນບໍ່ເຄີຍເຂົ້າ. ຫຼັງຈາກສະແກນ QR code ເສັດແລ້ວກໍເກັບໄປໃສ່ສຳມະໂນຄົວໄວ້ເວລາຂາອອກ. ຂອງຂ້ອຍເດ້ ຕົວເກົ່າຂ້ອຍລືມເອົາມານີ້ ໄດ້ເຮັດໃໝ່ອີກແລ້ວຂ້ອຍນີ້ ໄປເຮັດ QR ໃໝ່ອີກແລ້ວ ເພາະວ່າຕົວທີ່ຈິງເອົາຈາກບັດຕົວເກົ່າມາໃສ່ກໍໄດ້. ບໍ່ ຄັນມັນເຄີຍມີໃນລະບົບແລ້ວບໍ່ເປັນຫຍັງ ສຳລັບຄົນບໍ່ເຄີຍມີນະ ເຂົາເຈົ້າ ຄົນບໍ່ເຄີຍມີເລີຍ ເຂົາຈະຍິງເຂົ້າຕາມ QR code. ແມ່ນໆໆ ໄປພີ່ນ້ອງ ເຂົ້າສູ່ປະເທດໄທເປັນທີ່ຮຽບຮ້ອຍ. ບັດນີ້ກໍດຽວເຮົາ ເຮົາທຳເລື່ອງເອກະສານຢູ່ດ່ານປະເທດໄທກ່ອນເນາະ. ແຕ່ກະແຈ້ງພີ່ນ້ອງ ສປປ ລາວ ທີ່ ຫຼືວ່າຊາວຕ່າງຊາດທຸກຄົນແຫຼະ ທີ່ຈະເຂົ້າລາຊະອານາຈັກໄທເນາະ ຕ້ອງກອກຂໍ້ມູນຜ່ານເວັບໄຊຂອງເພິ່ນຄັກແນ່ກ່ອນ ກ່ອນທີ່ຈະເຂົ້າທຸກຄັ້ງເນາະພີ່ນ້ອງເນາະ. ເວັບໄຊກໍບໍ່ຍາກດອກ ມາຮອດດ່ານປຶບ ມັນກໍມີໃຫ້ໂຕໃຫ້ສະແກນກໍມີ ສະແກນຜ່ານລາຍ ຫຼືສະແກນ ຫຼືຈັບຮູບພາບໂທລະສັບ. ສົມມຸດເຮົາເປີດໂທລະສັບມາປຶບ ເຮົາຖ່າຍຮູບປຶບ ມັນຈະຂຶ້ນເວັບໄຊເຮົາທັນທີເລີຍ ໂດຍທີ່ເຮົາບໍ່ຕ້ອງໄປເຂົ້າແອັບຫຍັງເລີຍເດ້ ບໍ່ຕ້ອງໄປເຮັດແອັບຫຍັງເລີຍ. ແມ່ນໆ ກະຮຽນຮູ້ເອົາເນາະພີ່ນ້ອງ ຜູ້ໃດທີ່ຈະເຂົ້າມາກະພະຍາຍາມສຶກສາ ແລ້ວກະຮຽນຮູ້ໃຫ້ມັນທັນກັບລະບົບໃນຍຸກປັດຈຸບັນ. ໄປສະແກນ ຖ້າເຮົາໄປຕູ້ນີ້ເດີ ຕູ້ຕົວນີ້ເນາະ ພຸ້ນໆ ຊ່ອງນີ້. ໂອເຄ ໂອເຄ ໄປ ໄປສະແກນ QR code ເພາະວ່າເປັນຄົນແລກ ຈອດຂົວນີ້ຜິດ. ໄປ ບັດນີ້ຫຼັງຈາກທີ່ເຊັກອິນເຂົ້າມາປະເທດໄທເປັນທີ່ຮຽບຮ້ອຍພີ່ນ້ອງເອີຍ ກະສະດວກຂຶ້ນຫຼາຍເຕີບໃດ໋ ເພາະວ່າຖ້າເຮົາກອກຂໍ້ມູນເປັນທີ່ຮຽບຮ້ອຍແລ້ວນີ້ ຄືມາກະມີແຕ່ໄປສະແກນຢ່າງດຽວເລີຍ ແມ່ນ ຈົບເນາະ ບໍ່ຈຳເປັນຕ້ອງເສຍເວລາມາລໍກັນວ່າຕ້ອງມາກອກຂໍ້ມູນຄືແຕ່ເກົ່າ. QR code ຫາເຮັດໃໝ່ 100. ເອົາແລ້ວ QR code ແຈ້ງເລີຍ. ຮະ? ເຂົາໃຫ້ແລ້ວໃບໜຶ່ງແລ້ວ QR code. ຄັນໄປເຮັດໃໝ່ 100. ນີ້ທາງໃຕ້ດິນເລີຍນີ້. ນີ້ທາງລຸ່ມເນາະ. ໃຊ່ ໂອ້ຍ ວ່າຈະໄປອອກຢູ່ພຸ້ນ ໃຕ້ດິນເລີຍ ບໍ່ໃຫ້ມາຂຶ້ນຢູ່ຂ້າງເທິງ. ກໍຈະແຍກກັນອອກເຫັນນະ ແຍກອອກໝົດເລີຍ. ນີ້ປຶບ ອັນນີ້ກໍທາງອອກ ນີ້ທາງອອກລົດໃຫຍ່ ນີ້ລົດໃຫຍ່ຈະມາອອກນີ້. ບໍ່ຕ້ອງມາແລ່ນສວນກັນກັບລົດທົ່ວໄປເນາະ. ແມ່ນ ທາງໃຜທາງມັນ. ເອົາ ຕໍ່ໄປກະສະຖານີຕໍ່ໄປກະຄືນະຄອນພະນົມ. ຕອນນີ້ພວກເຮົາກະຢູ່ອຳເພີ ຕອນນີ້ອຳເພີຫຍັງເກາະ? ທ່າອຸເທນ. ທ່າອຸເທນ 20 ກວ່າຫຼັກພຸ້ນເດ້ເນາະ. ບໍ່ ແລ່ນໄປ 13. 13 ຫຼັກ. ນີ້ເຮົາໄປເຕີມນ້ຳມັນກ່ອນ. ຄັນອັນພໍ່ທອງເປວຮູ້ເຮົາມານີ້ ບໍ່ແວ່ນີ້ຄຽດອີກແລ້ວນີ້. ມາບໍ່ແວ່ພໍ່ຈັກເທື່ອເລີຍ ເພິ່ນວ່າ. ບໍ່ແມ່ນຊິໄປເຈີເພິ່ນຟອກມາໄຂ່ຫຼັງອີກບໍ່ນີ້? ໂອ້ ໄປຟອກເທື່ອໃດນີ້ ບໍ່ແມ່ນໃຊ້ເວລານ້ອຍໆໃດ. ຟອກໄຕບໍ່? ຟອກໄຕ. ອໍ ໂລກໄຕ. ໂລກໄຕ ຟອກອາທິດລະສອງຄັ້ງພຸ້ນນະ. ແມ່ນໆ ໂລກໄຕ ກັນວ່າຄົນກິນເຄັມຫຼາຍ ແລ້ວກະສອງກະກິນຢາ ໝູ່ນີ້ລະ ກ່ຽວກັບຢາຮາກໄມ້ ກິນຮາກໄມ້ນີ້ລະ. ຕົ້ມ ພະຍາຍາມກິນຢາຕົ້ມ ເພາະວ່າມັນບໍ່ໄດ້ກັ່ນຕອງອີ່ຫຍັງຫຼາຍເນາະ. ນ້ຳດື່ມ ເຫັນບໍ່? ນັ້ນຄືຂົວທີ່ເຮົາຂ້າມມາ ເຫັນບໍ່? ທາງນັ້ນ ຂົວຂ້າມນ້ຳຂອງ. ໄປພີ່ນ້ອງ ດຽວພາເພິ່ນໄປກະ ອັນນີ້ກະຊິມາເທື່ອທຳອິດ ສອງພໍ່ລູກເພິ່ນກະເບິ່ງເອົາເນາະ ບ້ານເມືອງເພິ່ນເປັນຈັ່ງໃດກະເບິ່ງເອົາ. ໄດ້ອອກຈາກບ້ານມາທຳອິດ ຂຶ້ນແຕ່ພູ ລົງແຕ່ປ່າ. ຂາກັບພຸ້ນແຫຼະ ພາຊື້ປີກໄກ່ໂຄງໄກ່ໄປກິນ ຢູ່ລາວມັນ ຢູ່ໄທມັນຖືກ ໂລລະ 18,000 ເນາະ. ຢູ່ລາວໂລໜຶ່ງເທົ່າໃດເນາະ? ໂອ້ ແມ່ນຫຼັກ 30 ພຸ້ນບໍ່? 30 35 ນີ້ຖືວ່າໜ້ອຍນະ ຖືກລະ. ໄປ ອອກເດີນທາງໄປຍັງນະຄອນພະນົມເນາະ ພີ່ນ້ອງເນາະ ວັນນີ້ເນາະ ພາຜູ້ປ່ວຍໄປໂຮງພະຍາບານ. ບັດກວດແລ້ວຈັ່ງກິນນັ້ນລະເດີ ກວດແລ້ວຈັ່ງກິນ. ເຂົ້າຮ້ອນໆເດີ ເຂົ້າຜັດ ເຂົ້າຮ້ອນໆ. ອັນນ້ອງຈະໂກບນຳມາໃຫ້ໄປຈ້ະ. ຈະໂກບໃຫ້ຕຳຫຼວດ ນີ້ເດີນະ ໃຫ້ອ້າຍຕຳຫຼວດ. ໃຫ້ເພິ່ນກິນຂະໜົມກິນຫຍັງກ່ອນກໍໄດ້ ມັນບໍ່ເປັນຫຍັງເດ້. ນີ້ເດີ ເອົາມາໃຫ້ເພື່ອຢູ່. ໄປ ກວດຈັ່ງກິນ. ກິນໄດ້ຢູ່ຂະໜົມ ຂະໜົມກັບນ້ຳເນາະ ບໍ່ໄດ້ກິນເຂົ້າ. ແມ່ນແລ້ວ ໄປກວດແລ້ວຈັ່ງກິນ. ໃຫ້ເຂົາເຈາະເລືອດກ່ອນ. ອົດເອົາໜ້ອຍດຽວ ບໍ່ຢາກແຮງປານໃດຕິ. ເປັນແນວໃດ ຂຶ້ນເຂົ້າ ບໍ່ໄດ້ ໄຄແນ່ແຕ່ບໍ່ໄດ້ປົດເກີບເຂົ້າເນາະ. ໄດ້ປິດປະຕູບໍ່ສະໜິດ. ຂອງຂ້ອຍບໍ່? ນີ້ໆ ດຶງແຮງໆເລີຍ. ມັນເອົາອອກບໍ່ໄດ້ລະ. ບໍ່ເປັນຫຍັງດອກ ດຽວຊິຮອດໂຮງໝໍລະ. ມາປະເທດໄທຄັ້ງແລກ ເອີຍ ໄປຈັບເອົາກາເຟ ບໍ່ຮູ້ບ່ອນຈ່າຍເງິນ ຍ່າງໄປວ່າງໆເລີຍ. ຈ່າຍເງິນເອົາເວີຍ. ບໍ່ຕ້ອງສະແກນອີກແລ້ວ. ສະແກນອີກ ບໍ່ຕ້ອງ. ເອົາເງິນບາດນີ້ຖິ້ມໄວ້ນີ້ລະ ບາດນີ້. ຈັ່ງໃດກໍເອົາໃຈຊ່ອຍນ້ອງເພິ່ນ ພີ່ນ້ອງເອີຍ. ກໍນີ້ແຫຼະ ຄັນບໍ່ໄດ້ຜູ້ຫຼໍ່ໆນັ່ງຂັບລົດຢູ່ນີ້ກໍຍາກຢູ່ເດ້ນີ້. ອໍ ຊ່ອຍກັນເນາະ ບໍ່ຕ້ອງ ແມ່ນໆ. ເອົາ ໄປ ດຽວເຮົາເດີນທາງໄປໂຮງພະຍາບານເລີຍບັດນີ້ ເຈີກັນທີ່ໂຮງພະຍາບານ. ມາປະເທດໄທເນາະ ເປັນທີ່ຮຽບຮ້ອຍ. ເປັນຈັ່ງໃດມາເທື່ອທຳອິດ? ຖາມຄວາມຮູ້ສຶກຈັກໜ້ອຍໜຶ່ງ. ໂອ້ຍ ມັນສະດວກສະບາຍຢູ່ຕົວະ ສະດວກສະບາຍ. ໄປສະແກນບໍ່ແມ່ນ ເຂົ້າໄປກ່ອນກໍໄດ້ ດຽວຜົມຈ່າຍ. ບັນຍາກາດຢູ່ເຊເວັ່ນເນາະຕອນນີ້. ຕອນນີ້ກໍພວກເຮົາກໍມາແວະໃສ່ນ້ຳມັນເນາະ ຢູ່ປ້ຳ ປຕທ. ໄປເອົານະແມ່ ເອົາຂອງກິນນະ. ເສຍຄັ້ງລະ 15 ບາດ ຫຼືວ່າ 30 ບາດ ແລ້ວກົດສອງເທື່ອນີ້. ໄດ້ກົດໄດ້ເທື່ອລະໝື່ນບໍ່? ບໍ່ ອ້າຍບໍ່ຮູ້ວ່າເງິນອ້າຍເຫຼືອເທົ່າໃດ. ບໍ່ໄດ້ກວດເບິ່ງ. ເຫຼືອ 200 ບາດ. ເຫຼືອ 200 ບາດບໍ່ບັດນີ້? ເອົາ ຈ້າງມານຳ. ໄປ ເຂົ້າເຊເວັ່ນ. ເອົາເຂົ້າເຊເວັ່ນເລີຍບໍ່ນີ້? ໄປ. ໃຫ້ຊາວເຊເວັ່ນກໍໄດ້ບໍ່ຕ້ອງ. ເລືອກໃຫ້ເພິ່ນໄດ້ ເພິ່ນບໍ່ຮູ້ເລືອກໄດ້. ເອົາກາເຟຕົວໃດ? ເອົາຫຍັງ ເອົາຫຍັງ? ນີ້ໆໆ ມາເອົາກາເຟ. ໄປ ເອົາຕົວໃດ? ບໍ່ຮູ້ເອົານະ. ເອົາເລືອກເອົາ ດອກແຕກເບິ່ງກ່ອນກໍໄດ້. ເຈົ້າມັກໄປແລ້ວກາເຟເລີຍ ເຈົ້າມັກກາເຟແບບ ແນະນຳເພິ່ນແດ່. ເຂັ້ມຂຸ້ນ ຫຼືແບບມັກນົມຫຼາຍໆ ເພິ່ນເຂັ້ມຂຸ້ນຕົວນີ້. ເປັນສຸກີ ເຝົ້າກິນເລີຍເດີ ໄປຈ່າຍເງິນກ່ອນແລ້ວອອກຈາກກິນ. ເຕັມໄປເລີຍກໍໄດ້ ລອງຊິມເບິ່ງ ຊິມເບິ່ງ. ບໍ່ໃສ່ຝາກໍໄດ້ ຊິມຈິ້ມໆກໍໄດ້. ເຮົາມັນບໍ່ກິນດອກ. ບໍ່ກິນເລີຍເຮົານະ. ເອົາໄວ້ຄອບຄົວເຮົາຊິໄປກິນຢູ່ພຸ້ນ. ເອົາມາເບິ່ງກັນຈັກໜ້ອຍ ເຮົາໃສ່ກະໂປງ. ຄັ້ງແລກພີ່ນ້ອງທີ່ເພິ່ນເຂົ້າມາເຊເວັ່ນເນາະ. ກໍນີ້ແຫຼະພີ່ນ້ອງເອີຍ ໃຫ້ໂອກາດໄດ້ມາເນາະ ວ່າຖ້າບໍ່ອອກຈາກບ້ານບໍ່ເຫັນດ່ານແດນໄກພຸ້ນເນາະ. ຄັນບໍ່ອອກຈາກເຮືອນກໍບໍ່ຮູ້ ຄືຕອນຢູ່ບ້ານນີ້ ໂອ້ຍ. ບໍ່ຢາກອອກ. ດຶງອອກກະລີພຸ້ນລີ. ເອົາ ເຈົ້າເອົາເຂົ້າບໍ່ ຂ້ອຍເອົາເຂົ້າໄປສອງກ່ອງ. ເອີ ປານດຶງຂາເຕົ້າປະ. ໄປໃສລະ ໄປໃສລະ ມາພີ້ກ່ອນ ມາພີ້ ມາພີ້ ເອົາມາຈ່າຍເງິນກ່ອນ ຈ່າຍເງິນກ່ອນ. ບໍ່ແມ່ນເອົາອອກໄປເລີຍ ມັນຫາຍເລີຍ. ວາງກ່ອນ ວາງກ່ອນ ຊິວາງລົງນີ້ ເອີ ວາງກ່ອນ ເພິ່ນກິນເພິ່ນຊິວາງກ່ອນ ຊິເອົາອອກໄປເລີຍ ຈ່າຍເງິນກ່ອນ. 122 ບາດ. ສ່ວນລົດບໍ່? ອໍ ຕຸກໃຫຍ່ ມີສ່ວນລົດອີກບໍ່? ຕຸກໃຫຍ່ ໂອອິຊິໃຫຍ່ເນາະ. ບໍ່ແມ່ນໂອອິຊິ ບໍ່ ມັນອັນນີ້ເດ້ ບິກໄຊ. ອໍ ພາຍໃນ 7 ວັນ. ເວັບເລີຍ ຕາມວ່າຊັ້ນ ເວັບບໍ່ ບໍ່ ຈະຊິກິນຈັ່ງໃດ? ເອົາໄປຕົ້ມບໍ່ນີ້? ເອີ ເອົາໄປຕົ້ມບໍ່? ເວັບໃຫ້ມັນສຸກເອງ ໄປແລ້ວພ້ອມກິນ. ໄປ ດຽວຈ່າຍໃຫ້ ຈ່າຍໃຫ້ກໍເງິນແຕ່ເຈົ້າຫັ້ນລະ ຢູ່ນີ້ລະ. ເພາະວ່າຫຍັງ ຕວດຮ່າງກາຍແລ້ວ ຫຍັງແລ້ວ ນັ່ງກິນເລີຍ ນັ່ງກິນເລີຍ. ເຈົ້າເອົາໄປກິນນີ້ 50 ບາດ ເຈົ້າຊື້ກິນຢູ່ນີ້ 35 ບາດ. ແມ່ນ. ກິນຮ້ອນໆ. ຢາກໄປລ້າງແອກັນກ່ອນນະ. ອໍ ເອສເປຣສໂຊກັບ ເອສເປຣສໂຊກັບລາເຕ້ ອັນນີ້ລາເຕ້ນະ ເອສເປຣສໂຊ ເອສເປຣສໂຊໝົດ. ກັບລາເຕ້. ຄັບ. ເທື່ອແລກເລີຍທີ່ເພິ່ນໄດ້ມາ ຈັບກາແຟໄດ້ຊິໄປເລີຍ. ໂອ້ ລືມບອກເພິ່ນວ່າຖອດລອງເທົ້າເຂົ້າດ້ວຍນະ. ກົດເກີບເຂົ້າເດີ. ໄປເລີຍນະຄັບ. ລົດນີ້ມັນລົດລາຄາ ດຽວລໍເພິ່ນລົງ. ດຽວອອກໄປເລີຍກໍໄດ້. ເທົ່າໃດລະ? 178 ບາດ. ແປດ 177. ຖືກລັອກລໍ້. ເສຍ 500. 500 ພຸ້ນບໍ? ໂອ້ ຢູ່ບໍ່ຢູ່ກໍໄດ້ເສຍ 500 ຢ່າເດີ. ມາເຖິງແລ້ວ ເຖິງແລ້ວພີ່ນ້ອງ ເຖິງໂຮງພະຍາບານ. 300 ແລ້ວແຕ່ຕໍ່ລອງ. ໂຮງພະຍາບານ ມາແລ້ວ ເຫັນບໍ່ ຂ້ອຍເວົ້າແລ້ວ ນີ້ ນີ້ ມາແລ້ວ. ອັນເລາະນີ້ແມ່ນໄປແລ້ວເນາະ. ນີ້ຍ່າງແລ້ວ ນີ້ຍ່າງກວດແລ້ວ ລັອກລໍ້ແລ້ວເນາະ. ຍ່າງລັອກລໍ້ແລ້ວນີ້ ຈະລາຈອນ ເຮົາຊິໄປວ່າເຂົາກໍບໍ່ໄດ້ເດີ ເຈົ້າຂອງຜິດເນາະ. ເອີ ຂ້ອຍຈອດແປັບດຽວ ຂ້ອຍຖືກຢູ່ມື້ນັ້ນ ຂ້ອຍຢູ່ອັນ ຢູ່ພຸ້ນນະ ເພິ່ນໄປຖຽງຕຳຫຼວດນະ. ຂ້ອຍຈອດແປັບດຽວເອງວ່າຊັ້ນ. ມັນລັອກລໍ້ແລ້ວເນາະ. ຄັນວ່າເຈົ້າຈອດແປັບດຽວ ຕຳຫຼວດມາ ເຈົ້າຄືບໍ່ມາບອກເພິ່ນວ່າຊັ້ນ. ເຕັມເບິດເນາະ ແຖວນີ້ເນາະ. ໂອ້ຍ ເຈົ້າຊິໄປຈອດທາງໃດ? ຂ້ອຍຊິໄປຈອດຂ້າງຫຼັງນີ້ ເຈົ້າມາຕູ້ນີ້ເດີ ໝ່ອງນີ້ປຶບ ແລ້ວກໍໄປພຸ້ນເດີ ໄປເຮັດບັດ ເອົາບັດປະຊາຊົນຂ້ອຍໄປບອກວ່າໃສ່ທີ່ຢູ່ອັນນີ້ເດີ ຖ້າສົມມຸດວ່າຄັນຂ້ອຍມາບໍ່ທັນ. ເອີ ຖ້າເຈົ້າມາກໍໄດ້ນະ. ບໍ່ ບໍ່ ເຂົ້າໄປນີ້ກໍໄດ້. ເອີ ຄັນບອກວ່າໃສ່ທີ່ຢູ່ໂຮງພັກ ເພາະວ່າຂ້ອຍໄປບອກວ່າຂ້ອຍເປັນຄົນຂາຍນ້ຳຢູ່ໂຮງພັກ. ດຽວໃຫ້ເຈົ້າເອົາໄວ້ຊະ ດຽວຈັກໜ້ອຍເຈົ້າມາ. ອ່ະ ໃຫ້ເພິ່ນລົງໄປ. ເອີ ອັນນີ້ ອັນດັບແລກໄປ ເອີ ໄປຊື້ແມັດກ່ອນ ຂ້ອຍລືມ. ຮະ? ໄປຊື້ແມັດກ່ອນ. ເອີ ເອົາແມັດກ່ອນ. ແມັດຢູ່ໝ່ອງພຸ້ນ. ເອີ ພຸ້ນລະ ດຽວໄປພຸ້ນ ໄປພຸ້ນ. ໄປຊື້ແມັດກ່ອນ. ໂອເຄ ໂອເຄ ໄປເລີຍ ຈັກໜ້ອຍກໍມາ. ໄປເອົາແມັດກ່ອນ. ມາໂຮງໝໍ ໄປ ຄົນຫຼາຍແຮງ. ໄປເອົາອັນ ເອີ ດຽວມີແມັດບໍ່? ເອົາມາ ເອົາມາ ມາພີ້ລະ ຫຍັບເຂົ້າມາ. ດຽວໄປເອົາຄິວກ່ອນ ໃສ່ແມັດກ່ອນເຂົ້າໄປທຸກຄັ້ງ. ໄປລະ. ໄປ ເຂົ້າໄປເລີຍ ເອົາຄິວ. ມາວັດຄວາມດັນ ບັດໂຕນີ້ແຫຼະ ມາເທື່ອໜ້າລະຖືມາ. ຕອນນີ້ກຳລັງວັດຄວາມດັນເອົາເອງເລີຍພີ່ນ້ອງເອີຍ ຈຸດນີ້. ຫຼັງຈາກທີ່ໄປຍື່ນບັດຄິວເນາະພີ່ນ້ອງເນາະ ກະໄດ້ມາ ມັນປິ່ນອອກເອງເລີຍແມ່ນບໍ່? ຄືວ່າ ອໍ ກະດາດໝົດ. ວັດສ່ວນສູງ ວັດຄວາມສູງ ວັດຄວາມສູງ ວັດນ້ຳໜັກ. ປົດເກີບ ປົດເກີບກ່ອນ. ນ້ຳໜັກເທົ່າໃດອະ? ນ້ຳໜັກ ລວງສູງອອກເລີຍບໍ່ຫະ? ນັ້ນເອງ. ອໍ ສູງ 157. ອໍ ໃຫ້ເຈົ້າຕັ້ງຕົງໆ ມັນຊິສະແກນ. ອໍ ສະແກນເອງເລີຍ. ໂອເຄ ໂອເຄ. 17 ແມ່ນບໍ່? ບໍ່ ບໍ່ ຂຶ້ນໄປຊັ້ນ 2 ຫ້ອງເບີ 13 ຊັ້ນ 2 ຫ້ອງເບີ 13 ໄປ ຊັ້ນ 2 ຫ້ອງເບີ 13. ຫ້ອງໃດເຈົ້າ? ຮະ? ຊັ້ນ 2 ຫ້ອງເບີ 2. ອໍ ເພິ່ນບອກແນວນັ້ນບໍ່? ອັນນີ້ຊັ້ນ 2 ເບີ 13. ຕາມອາການນັ້ນ ແມ່ນແຫຼະ ຕາມອາການ ນະ ຕາມອາການ. ເຂົ້າມາໄດ້ໄໝ? ໂອ້ ຄົນເຮົານີ້ຍຶກໆ ຍັກໆ ຢູ່ ເຂົ້າກໍບໍ່ເຂົ້າ ເພິ່ນບໍ່ຢາກເຂົ້າ ຊິໜີບເນາະ. ເປັນຈັ່ງໃດ? ໜ້ອຍປ່ອຍປະຕູໜີບຊະເປັນຫຍັງ? ອອກມາແລ້ວ ອອກມາແລ້ວ ຊັ້ນ 2. ຊັ້ນ 2 ຂໍອອກແດ່. ໄປ ເຮົາກໍຊັ້ນ 2 ເຮົາກໍຊັ້ນ 2 ຄືກັນ ຊັ້ນ 2 ຊັ້ນ 2. ຫ້ອງ 13 ເນາະ ຫ້ອງ 13. ໂຮງພະຍາບານ ດຽວເຮົາໄປກິນເຂົ້າກ່ອນ ໄປ. ດຽວເຮົາກິນເຂົ້າກ່ອນພີ່ນ້ອງເອີຍ ຕອນນີ້ຢູ່ຕໍ່ໜ້າເຊເວັ່ນເນາະ ໂຮງພະຍາບານນະຄອນພະນົມ ເປັນທີ່ເພິ່ງຂອງພີ່ນ້ອງຄົນລາວຄົນໄທເນາະ ສ່ວນໃຫຍ່ຄົນລາວທີ່ຢູ່ຂອບເຂດຊາຍແດນລາວໄທກໍຊິມາໂຮງພະຍາບານຂອງປະເທດໄທນີ້ແຫຼະເນາະ ສ່ວນໃຫຍ່ເລີຍ. ດຽວເຮົາລໍຖ້າເພິ່ນກວດກ່ອນ ຕອນນີ້ຍັງບໍ່ທັນໄດ້ຕວດຊ້ຳແມ່ນ້ອຍ ຕ້ອງລໍອັນຄິວ ໃຫ້ຮອດຄິວແລ້ວຈັ່ງກວດ ກວດແລ້ວກໍຍັງໄດ້ລໍຜົນອີກເນາະ ເພິ່ນຊິໄດ້ຢູ່ໄດ້ນອນຫຼືບໍ່ກໍຍັງບໍ່ຮູ້ຄືກັນ ລໍຕິດຕາມເບິ່ງ.ໂອ້ ຟ້າຫຼັງຝົນພີ່ນ້ອງເອີຍ ໄປ ເຂົ້າໄປຫາກິນ ຫິວອີກລະ ເບິດມື້ເລີຍກັບບໍ່ຕ້ອມມື້ນີ້ ກະ ສື່ສານກັນບໍ່ເຂົ້າໃຈ ສື່ສານກັນບໍ່ເຂົ້າໃຈ. ຕອນແລກຄຸຍກັນແລ້ວບອກວ່າ ເພິ່ນກໍບໍ່ມີໃຜໄປເວົ້າເຊາະອັນນັ້ນເນາະ ຂ້ອຍກໍບໍ່ໄດ້ ກຳລັງກໍຮູ້ເລື່ອງອັນແຕ່ແລກແລ້ວ ເພາະວ່າເງິນມັນບໍ່ມີຢູ່ແລ້ວ ມັນບໍ່ພຽງພໍ. ໂອ້ ຄ່າຮັກສາເບື້ອງຕົ້ນນີ້ນະ. ເອົາລົດມາຈອດນີ້ບໍ່ນີ້ ເບື້ອງຕົ້ນຫັ້ນ 20,000 ກວ່າແຫຼະ ເຮົາວ່າມັນກວ່າຢູ່ແລ້ວ 20,000 ໂອ້ ບໍ່ຕ່ຳກວ່າ 60,000 ເອົ້າ ຂ້ອຍບອກເລີຍ ບໍ່ຕ່ຳກວ່າ 60,000 ໄປວັນນີ້ພັດມັນໄດ້ນັ້ນ ພັດຕິດໆຕໍ່ໆໄດ້ເນາະ ກົດຕຸ່ມ ກະລຸນາລໍສັນຍານໄຟຄົນເດີນຂ້າມສັກຄູ່ຄ່ະ. ກະລຸນາຖ້າສັນຍານໄຟຄົນເດີນຂ້າມເດີຄ່ະ. Please wait for the pedestrian crossing light. ແລ້ວມັນຈະມີໄຟຂຶ້ນເນາະ ຕ້ອງໄດ້ກົດເອົາ. ລົດເຂົາກໍເຫັນເນາະ. ແມ່ນ ເຂົາຈະໃຫ້ເວລາປະມານ 10 ວິນະ ເຂົາຈະເຂົ້າມາບໍ່ 10 ວິ ເຮົາກະຖ້າສັນຍານກ່ອນ ເພື່ອຄວາມປອດໄພ. ເຊເວັ່ນນີ້ແຫຼະພີ່ນ້ອງ ໄດ້ຄວາມຮູ້ຕື່ມນີ້ເນາະ. ທີ່ນີ້ກົດ ອໍ ກົດຂ້າມຖະໜົນເນາະ ທຸກຄົນກໍຕ້ອງຢູ່ໃນລະບຽບ. ໂອ້ ບໍ່ຕຽງກໍຫາກໍຮູ້ໄດ້ວ່າຕ້ອງໄດ້ກົດໄຟຂ້າມຖະໜົນກ່ອນເນາະພີ່ນ້ອງເນາະ. ອັນນີ້ແວະກິນເຂົ້າກ່ອນພີ່ນ້ອງ. ສຳລັບນ້ອງແລ່ກະບໍ່ສາມາດນອນໂຮງບານໄດ້ເນາະ ເພາະວ່າເງິນທີ່ມີກັບຄ່າໃຊ້ຈ່າຍທີ່ຈະຕ້ອງຈ່າຍນະ ມາເບິ່ງແລ້ວມັນຄົນລະເລື່ອງເລີຍພີ່ນ້ອງເອີຍ. ເງິນເຂົາເຈົ້າມີບໍ່ເຖິງໝື່ນ ແຕ່ຄ່າໃຊ້ຈ່າຍນີ້ ຕົ້ນໆນີ້ຫຼັກ 20,000 ຫາ 30,000 ຢູ່ລະ. ບາດນີ້ຖ້າກະ ແລ້ວອັນນີ້ກະບໍ່ກາລັນຕີວ່າຊິດີ ຫຼືຊິດີ ສ່ຳຫັ້ນລະຊິດີຫັ້ນນະ. ບາງເທື່ອກໍຊິມີຄ່າໃຊ້ຈ່າຍຫຼາຍກວ່າຫັ້ນ ກໍເລີຍຄອບຄົວເພິ່ນບໍ່ມີເງິນ ກໍເລີຍຕັດສິນໃຈກັບເນາະ ກັບລາວພີ່ນ້ອງ. ເປັນຕາໜ້າສົງສານນ້ອງເພິ່ນອີ່ຫຼີ ເປັນເຫິງເນາະ ເປັນມາ 7 ເດືອນແລ້ວ ເປັນຕາໜ້າສົງສານອີ່ຫຼີ.